ສະບາຍດີທຸກທ່ານເນາະ, ມື້ນີ້ເຮົາຈະມາແນະນຳວິທີປົດລັອກ ປົດລັອກລະຫັດ Huawei ເນາະ, Huawei Y6s ເນາະ, ລະຫັດໂມເດວແມ່ນ GATL29 ເນາະ. ເທິງນີ້ມັນຈະຕິດລະຫັດໜ້າຈໍເນາະ ແລ້ວກະຕິດ Gmail ນຳເນາະ. ນີ້ເຮົາຈະມາບອກວິທີປົດເນາະ. ໂອເຄເນາະ ໃຫ້ທຸກທ່ານປິດເຄື່ອງກ່ອນເນາະ. ປິດເຄື່ອງໂທລະສັບກ່ອນ ແລ້ວໃຫ້ກົດປຸ່ມເປີດປິດ ແລ້ວກະປຸ່ມຂຶ້ນສຽງຄ້າງໄວ້ເນາະ. ໂອເຄເນາະ, ຫຼັງຈາກມັນຂຶ້ນກາ Huawei ແລ້ວໃຫ້ປ່ອຍທັງສອງປຸ່ມເນາະ. ຕົວນີ້ແມ່ນຂັ້ນຕອນປົດລະຫັດໜ້າຈໍເນາະ. ໂອເຄ ຫຼັງຈາກຂຶ້ນມາໜ້າ Factory ແລ້ວເນາະ, ໃຫ້ທຸກທ່ານເລື່ອນລົງມາເລືອກ Wipe Data Factory Reset ເນາະ, ແລ້ວກະໃຫ້ກົດປຸ່ມເປີດປິດບາດໜຶ່ງເນາະ, ແລ້ວກະເລືອກ Wipe Data Factory Reset ເນາະ, ກົດປຸ່ມເປີດປິດ. ຕົວນີ້ໃຫ້ພິມຄຳສັ່ງ Yes ໃສ່ເນາະ, ພິມຄຳສັ່ງ Yes ໃສ່ເພື່ອຢືນຢັນວ່າເຮົາຈະລ້າງເຄື່ອງແທ້ເນາະ. ໂອເຄ ຕໍ່ໄປກົດປຸ່ມເປີດປິດເນາະ, ສຽງລົງມາເນາະ, ເລືອກ ໂອເຄ ໃຫ້ລໍຖ້າຈົນຂຶ້ນຮອດ 100% ເນາະ. ໂອເຄເນາະ, ຂຶ້ນ ຫຼັງຈາກນັ້ນໃຫ້ກົດ Reboot System ເນາະ, ກົດ Reboot System. ຂັ້ນຕອນນີ້ຈະເປັນຂັ້ນຕອນລ້າງລະຫັດເນາະ, ລ້າງລະຫັດໜ້າຈໍ. ຕົວນີ້ມີແຕ່ໃຫ້ລໍໃຫ້ເຄື່ອງຂຶ້ນລະບົບເນາະ, ຂຶ້ນລະບົບແລ້ວກະ Activate ໄປເບິ່ງວ່າເຄື່ອງມີ Gmail ບໍ່ເນາະ. ໂອເຄເນາະ, ຫຼັງຈາກເຄື່ອງເຂົ້າລະບົບເນາະ, ເຄື່ອງ Reboot ເຂົ້າລະບົບແລ້ວ ໃຫ້ທຸກທ່ານ Activate ໄປເນາະ, Activate ໄປ. ຂັ້ນຕອນນີ້ໃຫ້ເຊື່ອມ Wi-Fi ກ່ອນເນາະ, ເຊື່ອມ Wi-Fi ກ່ອນ. ໂອເຄເນາະ, ຫຼັງຈາກເຊື່ອມ Wi-Fi ແລ້ວ ກົດຖັດໄປເນາະ. ໂອເຄເນາະ, ເຄື່ອງນີ້ຈະມີ Gmail ເນາະ, ມັນຈະຕິດ Gmail. ນີ້ Y6s ເນາະ, Y6s ລະຫັດແມ່ນ GATL29 ເນາະ, ຈະຕິດລະຫັດ. ຫຼັງຈາກປົດລະຫັດໜ້າຈໍແລ້ວເນາະ, ເຄື່ອງຈະມາຄ້າງຢູ່ໜ້າ Gmail ເນາະ. ຕໍ່ໄປເຮົາຈະມາປົດ Gmail ເນາະ, ຈະມາປົດ Gmail ອີກເທື່ອໜຶ່ງ ຈຶ່ງສາມາດເຂົ້າຫຼິ້ນໄດ້ປົກກະຕິເນາະ. ໂອເຄເນາະ. ໂອເຄເນາະ ຕໍ່ໄປເຮົາຈະມາປົດຈີເມວເນາະ. ປົດຈີເມວນີ້ ຕໍ່ໄປໃຫ້ທຸກທ່ານນັ້ນປິດເຄື່ອງກ່ອນເນາະ ປິດເຄື່ອງກ່ອນ. ປິດເຄື່ອງກ່ອນເນາະ. ເຄື່ອງແລ້ວໃຫ້ແກະຝາອອກເນາະ. ແກະຝາອອກ. ແກະຝາອອກເນາະ. ຕໍ່ໄປເຮົາຈະມາປົດຜ່ານໂປຣແກຣມ Octopus ເນາະ. ເປີດໂປຣແກຣມຂຶ້ນມາກ່ອນ. ໂປຣແກຣມຂຶ້ນມາກ່ອນເນາະ ລໍຖ້າໂປຣແກຣມຂຶ້ນມາກ່ອນ. ໂອເຄເນາະ ຫຼັງຈາກໂປຣແກຣມຂຶ້ນມາແລ້ວເນາະ ໃຫ້ທຸກທ່ານເລືອກໂມເດວຂອງມັນເນາະ. ເລືອກຫົວເຫວີຍເນາະ ເລືອກຫົວເຫວີຍແລ້ວມາເລືອກ GAT L29 ເນາະ. ໂອເຄເນາະ ຫຼັງຈາກເລືອກໂມເດວແລ້ວເນາະ ໃຫ້ທຸກທ່ານກົດໃສ່ຣີເຊັດຟອບເນາະ. ກົດຣີເຊັດຟອບແລ້ວໃຫ້ທຸກທ່ານມາເທັດພອຍເນາະ ເທັດພອຍໂທລະສັບ. ໃຫ້ມາຈິ້ມເທັດພອຍເນາະ ຈິ້ມເທັດພອຍຢູ່ໂທລະສັບແລ້ວສຽບສາຍເຂົ້າເນາະ. ໂອເຄເນາະ ມາເຮັດເບິ່ງນຳກັນເລີຍເນາະ ເທັດພອຍແລ້ວສຽບສາຍເລີຍເນາະ. ໂອເຄເນາະ ຫຼັງຈາກເທັດພອຍແລ້ວ ໂປຣແກຣມຈະທຳງານເນາະ ໂປຣແກຣມຈະແລ່ນທຳງານ. ດຽວຊູມໃຫ້ເບິ່ງເນາະ. ໂອເຄເນາະ. ຣີເຊັດຟອບລັອກດອນເນາະ. ໂອເຄເນາະ ຕົວນີ້ຖືວ່າຂັ້ນຕອນປົດຈີເມວເນາະ. ໂອເຄ ຕໍ່ໄປເຮົາມາເປີດເຄື່ອງເບິ່ງເນາະ ມາເປີດເຄື່ອງເບິ່ງເນາະ. ສຽບສາຍແບັດເຕີຣີເຂົ້າເນາະ. ສຽບສາຍແບັດເຕີຣີເຂົ້າແລ້ວມາເປີດເຄື່ອງເບິ່ງ. ຕົວນີ້ຄລິກດຽວເນາະ ຄລິກດຽວແລ້ວຜ່ານເລີຍເນາະ. ຕໍ່ໄປແອັກຕິເວດໄປເນາະ ແອັກຕິເວດໄປປົກກະຕິເລີຍ. ກົດຖັດໄປ ຖັດໄປເລື້ອຍໆເນາະ. ໂອເຄເນາະ ຂ້າມໄປເລີຍເນາະ. ຕົວນີ້ໃຫ້ເລືອກພາຍຫຼັງເນາະ ເລືອກພາຍຫຼັງ. ກົດຂ້າມໄປເລີຍເນາະ ກົດຂ້າມໄປເລີຍ. ຕົວນີ້ບໍ່ຄັດລັອກເນາະ ຕົວນີ້ເນາະ ກົດພາຍຫຼັງ. ໂອເຄເນາະ ລຽບຮ້ອຍເນາະ ຂັ້ນຕອນປົດຈີເມວ ປົດລະຫັດ ແລະ ປົດຈີເມວເນາະ OVY61. OVY61 ເນາະ ລະຫັດ JATL29 ເນາະ. ໂອເຄເນາະ ຖືວ່າຜ່ານເນາະ ປົດລະຫັດ ແລະ ປົດຈີເມວເນາະ. ໂອເຄເນາະ ຄລິບນີ້ກໍຈົບເທົ່ານີ້ເນາະ.